າຍດີ ສະບາຍດີພີ່ນ້ອງ ນີ້ພົບກັບຊ່ອງບ່າວວັນໄຊເຊັ່ນເຄີຍເນາະ. ນີ້ບ່າວວັນໄຊພາພີ່ນ້ອງມາເບິ່ງຊ່ວງເຮືອເນາະ ເບິ່ງຊ່ວງເຮືອ ເຮືອນ້ອງໂມ ຢູ່ຕາມແຄມນ້ຳເນາະ ບັນຍາກາດມ່ວນໆ ພີ່ນ້ອງ. ແຄມເຊ ຝັ່ງເຊໂດນນຳ ເມືອງກົງເຊໂດນເນາະ. ໃຫ້ພີ່ນ້ອງໄດ້ເບິ່ງບັນຍາກາດເນາະ ງານບຸນຊ່ວງເຮືອວ່າຊັ້ນ. ເປັນຕາມ່ວນເດ້ພີ່ນ້ອງ ບັນຍາກາດດີຫຼາຍ. ນີ້ເປັນຂະບວນຂອງບ້ານທົ່ງຈະເລີນເນາະ. ເອົາ ອັນນີ້ພິເສດທີ່ສຸດກໍຄືທາງແຕ່ລະພາກ ແຂວງສາລະວັນເຮົາເນາະ ເພິ່ນກໍໄດ້ຕິດຫ້ອຍປ້າຍຕາມເພິ່ນວ່າ ທາງແຕ່ລະພາກແຂວງເຮົາ ເພິ່ນກໍໄດ້ຕິດຕາມແຕ່ເຊົ້າວ່າງານບຸນຊ່ວງເຮືອທີ່ກົງເຊໂດນ. ທາງນັ້ນກໍເປັນຝັ່ງໂນນພໍເນາະພີ່ນ້ອງເນາະ ບັນຍາກາດຝັ່ງໂນນພໍ ທາງງານບຸນຊ່ວງເຮືອເມືອງກົງເຊໂດນເນາະ ແຂວງສາລະວັນພີ່ນ້ອງ. ເອົາ ຜູ້ໃດເຂົ້າມາວ່າມ່ວນກໍຢ່າລືມເດີພີ່ນ້ອງເດີ ເຂົ້າມາປັ່ນມ່ວນຊື່ນເນາະ ງານບຸນບ້ານເຮົາ. ຈັກໜ້ອຍພີ່ນ້ອງ ເຮົາຈະຂຶ້ນໄປເບິ່ງບັນຍາກາດຢູ່ເທິງເນາະ ກັບການທ່ອງທ່ຽວພີ່ນ້ອງມື້ນີ້. ປັດຈຸບັນນີ້ປົກຄອງເມືອງກຳລັງອອກມານຳໜ້າເປັນໜ້ອຍໜຶ່ງ ສຳລັບທົ່ງສາລະວັນ ບໍ່ລົດລາກຄົນໄປເດີ. ປັດຈຸບັນນີ້ກຳລັງຕັດກຳລັງງ່າຍ ປາດສອຍປາຊິວ ປານ້ອຍປາໃຫຍ່ ຫຼີກທາງໃຫ້ທັງສອງຄະນະສີພາຍ. ປັດຈຸບັນນີ້ກຳລັງຕີເຂົ້າມາ ຕີເຂົ້າມາ ທົ່ງສາລະວັນຕາມຂຶ້ນມາໜ້ານິດໆ ທົ່ງສາລະວັນເອົານຳໜ້າ ທົ່ງສາລະວັນເອົານຳໜ້າ. ປັດຈຸບັນປົກຄອງເມືອງຢູ່ເບື້ອງຝັ່ງແດງກຳລັງຕີຕຶ້ງຂຶ້ນມາ ຕີຕຶ້ງຂຶ້ນມາ ຕີຕຶ້ງຂຶ້ນມາ ສີແດງອາດາດ ສີແດງຕີຕຶ້ງຂຶ້ນມາ. ໂອ້ຍ ເຮືອສະບັດເກີດສະເໝີກັນ. ເພາະວ່າຄູ່ນີ້ຄູ່ເອກເນາະພີ່ນ້ອງເນາະ ລະຫວ່າງບ້ານນາຄໍ້ເນາະ ສີພາຍເຈົ້າແມ່ແກ້ວມັງກອນ ພົບກັບຄົງໃຫຍ່ຈາກສີພາຍໜຸ່ມສາລະວັນ. ຈະເປັນຈັ່ງໃດມາຕິດຕາມກັນພີ່ນ້ອງ ວ່າເຮືອດີເຮືອດັງໃຜຈະເອົາຊະນະໄປໄດ້ລຸ້ນນີ້ເນາະ. ຖືວ່າສາລະວັນຍັງນຳໜ້າຢູ່ເຈົ້າ ລຸ້ນນີ້ສີພາຍຄົງໃຫຍ່ເນາະ ເພາະວ່າໃຊ້ໂຕເຮືອຈາກທາງທີມງານໜຸ່ມສາລະວັນເນາະ.